ທ່ານຜູ້ຊົມ, ໃນມື້ວານນີ້ 12 ພຶດສະພາ 2026 ມີພິທີເປີດງານສັບປະດາວັດທະນະທຳ ແລະ ທ່ອງທ່ຽວຫວຽດນາມ ຢູ່ນະຄອນຫຼວງວຽງຈັນ. ເຂົ້າຮ່ວມໃນງານດັ່ງກ່າວມີສະຫາຍນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີສະຫາຍນາງ ເລີມທິ ເຟືອງແທ່ງ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ, ມີບັນດາຮອງລັດຖະມົນຕີ ພ້ອມດ້ວຍແຂກຖືກເຊີນທັງສອງຝ່າຍເຂົ້າຮ່ວມ. ສະຫາຍນາງ ສວນສະຫວັນ ວິຍະເກດ ໄດ້ກ່າວວ່າ ການເປີດງານຄັ້ງນີ້ຖືເປັນການເປີດສັກກາດໃໝ່ແຫ່ງການຮ່ວມມືດ້ານວັດທະນະທຳ ແລະ ການທ່ອງທ່ຽວ ສົກປີ 2026 ຫາ 2030 ສະແດງໃຫ້ເຫັນເຖິງຄວາມໃກ້ຊິດຕິດແທດ ແລະ ສະໜິດສະໜົມແບບພິເສດ, ດັ່ງທີ່ອະດີດສະຫາຍເລຂາທິການໃຫຍ່ປະທານປະເທດ ໄກສອນ ພົມວິຫານ ໄດ້ກ່າວໄວ້ວ່າ ໃນປະຫວັດສາດຂອງການພົວພັນສາກົນ, ສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ໄດ້ເປັນແວ່ນແຍງເປັນແບບຢ່າງອັນພົ້ນເດັ່ນ, ໂດຍໄດ້ເອົາຜົນປະໂຫຍດມາສູ່ປະຊາຊົນສອງປະເທດ ທັງໃນຂະບວນການຕໍ່ສູ້ເພື່ອເອກະລາດ, ເສລີພາບ ແລະ ຄວາມຮຸ່ງເຮືອງສີວິໄລ ໃນໄລຍະສ້າງສາ ແລະ ພັດທະນາປະເທດຊາດ. ການຈັດກິດຈະກຳສະແດງສິລະປະເປັນການສະແດງໃຫ້ເຫັນເຖິງການຮ່ວມມືອັນແໜ້ນແຟ້ນຂອງສອງພັກ, ສອງລັດ ແລະ ສອງກະຊວງວັດທະນະທຳ ແລະ ການທ່ອງທ່ຽວ ທີ່ມີການຊຸກຍູ້ສົ່ງເສີມການຈັດຕັ້ງປະຕິບັດແຜນຮ່ວມມືສອງຝ່າຍດ້ວຍຄວາມເອົາໃຈໃສ່, ໄປມາຫາສູ່ກັນຢ່າງເປັນປົກກະຕິຕໍ່ເນື່ອງ, ດ້ວຍການຜັດປ່ຽນກັນແລກປ່ຽນກິດຈະກຳດ້ານວັດທະນະທຳໃນແຕ່ລະປີ. ສະຫາຍນາງ ເລີມທິ ເຟືອງແທ່ງ ຍັງກ່າວວ່າ ງານສັບປະດາວັດທະນະທຳຫວຽດນາມໄດ້ຈັດຂຶ້ນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ ເປັນກິດຈະກຳເລີ່ມຕົ້ນໃນການຈັດຕັ້ງຜັນຂະຫຍາຍແຜນການຮ່ວມມືດ້ານວັດທະນະທຳ ແລະ ການທ່ອງທ່ຽວ ສົກປີ 2026 ຫາ 2030 ເຊິ່ງການສະແດງຕຸກກະຕານ້ຳ ເປັນສິລະປະອັນເປັນເອກະລັກ, ມີຄວາມໂດດເດັ່ນຂອງວັດທະນະທຳຫວຽດນາມ ທີ່ໄດ້ຮັບການສືບສານ ແລະ ຫຼໍ່ຫຼອມຜ່ານຫຼາຍພັນປີແຫ່ງປະຫວັດສາດ, ພ້ອມທັງສະທ້ອນໃຫ້ເຫັນຢ່າງຊັດເຈນເຖິງພາບພົດຂອງປະເທດ ແລະ ຊາວຫວຽດນາມ ທີ່ມີຄວາມເປັນມິດ, ມີຄວາມກະຕືລືລົ້ນ ແລະ ເຕັມໄປດ້ວຍຄວາມປາດຖະໜາໃນການພັດທະນາ ຜ່ານພາສາຂອງສິລະປະການສະແດງ ທີ່ໄດ້ປະກອບສ່ວນໃນການເຜີຍແຜ່ຄວາມພາກພູມໃຈແຫ່ງຊາດ, ພ້ອມທັງເຊີດຊູຄຸນຄ່າວັດທະນະທຳປະເພນີອັນດີງາມຂອງຫວຽດນາມ.